ຢູ່ໄທເນາະ ໂອ້ ໄດ້ເຮືອນ ກຳລັງເລີ່ມກໍ່ເຮືອນໜຶ່ງຫຼັງທຸກຄົນ. ໄປທຳງານທີ່ປະເທດໄທເດີນີ້ ນີ້ ເພິ່ນກຳລັງສັ່ງເຫຼັກມາເນາະ. ກຳລັງຈະມາເຮັດເຮືອນຫັ້ນນະ ນີ້ເດ້ ເຮືອນເພິ່ນເນາະ. ເພິ່ນໄປເຮັດງານຢູ່ໄທບໍ່ຮອດປີ ເພິ່ນໄດ້ເຮືອນ ເພິ່ນກະຊິແລ້ວແລ້ວເດ້ທຸກຄົນ. ເຫຼັກມາສົ່ງມື້ນີ້. ຫຍັງກໍຮຽນ ເອົາໄວ້ທໍ່ນະ. ມັນຊິຂຶ້ນຖອຍຫຼັງຂຶ້ນຄອຍຫັ້ນໄດ້ຢູ່ເນາະ ຄວັນ. ໄດ້ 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 ພໍແລ້ວ ໄດ້ ອີກ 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 ມັນບໍ່ຂຶ້ນລະ. ອີກ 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 ພໍ ພໍ ແຮງງານລາວໄປທຳງານທີ່ຝັ່ງໄທ. ໂອ້ ແຜ່ນສະຫຼາເລີຍເນາະ ອັນນີ້ກໍໄດ້ເລີຍ ສັ່ງມາເລີຍ ແຜ່ນອັນ ແຜ່ນ. ໄລ່ມາເຮັດຫຍັງ ໃຫ້ມັນຕີກັນໂລດ. ນີ້ຄືເປັນແນວນີ້ວະ ຄືເປັນວູບໆວາບໆ ທຸກຄົນ. ຊາຣາ ເຫຼັກມຸງຫຼັງຄາ. ມັນໃສ່ຄາງມັນບໍ່ ຄືເຄິ່ງໆກາງແທ້ ມີແຕ່ນ້ຳຮ້ອນເຮືອນເຮົາ. ໂອ້ ທູບ ທູບ ໃບຕັດ ເອົາຄົບເລີຍເນາະ. ມັນຫຍັງນີ້ພໍ່? ເຊື່ອມ ລວດເຊື່ອມ. ອັນນີ້ເດ້ຊະ? ໃບຕັດ ໃບຕັດເຫຼັກບໍ? ໂອ້ ພະແນງນີ້ບັກຫຼາຍອັນໜຶ່ງ. ສາລາ ເປັນສີເນາະ. ຈຳບໍ່ເຫັນຖື ເຫັນຖື. ໝິ່ນນະເຈົ້າເອີຍ ໝິ່ນຄິວນະເຈົ້າ. ບໍ່ຊອດດອກ ຍັງແຕ່ອັນນັ້ນ. ແມ່ປ້າຍທະບຽນນະເຈົ້າ. ປ້າຍສະແກນ. ປ້າຍສະແກນ QR code ຈ່າຍເງິນ. ກະລິບຫາ. ມຶງກໍຮູ້ເນາະ ມັນສະແກນສະການກັນ ມັນເອີຍເອີຍ ສະແກນນັ້ນວ່າ ອີຫຍັງ ວ່າລາວແນມເລີຍເລີຍ ວ່າລາວໜ້າຫວາຍ ໂດນຜູ້ສາວຂູດໜ້າວ່າເຫລອ ໄອ້ໜຸ່ມລາວ ຜູ້ສາວຂູດໜ້າ. ເອົາເງິນໃຫ້ຜົວມຶງໄປຊື້ໃບຕັດແດ່ ໃນຖົງ. ເອົາລົດນີ້ລະໄຫວ ໃບຕັດ ຕະປູ ໄປກິນໜ້ອຍ. ໂອ້ ເອົາໄວ້ນັ້ນນະ. ອ້າວ ພີ່ນ້ອງ ເພິ່ນເອົາເຫຼັກມາສົ່ງ ນ້ອງອຽງຊິໄດ້ໄປຢອດກົດແລ້ວ. ກາບຂອບໃຈຫຼາຍໆ ແຮງງານລາວໄປເຮັດງານຢູ່ໄທເດ້ ພີ່ນ້ອງ ໄດ້ເຮືອນນະ ມາເຮັດເຮືອນເດ້ນະ. ໄປໄທຈັ່ງໄດ້ເນາະ ເຮືອນເອື້ອຍ ເຮືອນເອື້ອຍກໍຄືກັນເດ້ ໄປ ອັນນີ້ກໍແຮງງານໄທ ອັນນີ້ກໍແຮງງານລາວ ແຮງງານລາວໄປໄທ ຢູ່ເຮືອນແທນຄຸນກໍມີແຕ່ຄົນໄປໄທຈັ່ງໄດ້ເຮືອນຫັ້ນນະທຸກຄົນ. ຂອບຄຸນນະຄະທຸກຄົນ ບາຍບາຍ ໄປກັບພວກເດ້.